ຮໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະ. ເປັນແນວໃດພີ່ນ້ອງ ຫຼັງຈາກທີ່ແມ່ບ້ານກັບອຸ່ນນີເນາະ ໄດ້ອອກຄລິບໄປກ່ຽວກັບການສະໝັກງານ ແມ່ນ ເນາະ ຫຼາຍໆຄົນໄດ້ໄປສະໝັກຫຼືຍັງ ກ່ຽວກັບເລື່ອງຊ່າງແປງລົດ? ແມ່ນ ຍັງຢູ່ເດີພີ່ນ້ອງ. ໃຜຮີບຮ້ອນໃຈເດີ ຮີບໄປສະໝັກ. ແມ່ນ ຄັນວ່າເຕັມ ແມ່ນ ກໍຄືວ່າເຕັມພີ່ນ້ອງ. ແມ່ນເນາະ ໄປກ່ອນໄດ້ກ່ອນ. ແມ່ນ ແມ່ນ ໄປກ່ອນມີສິດກ່ອນ. ແມ່ນລະ ໄປກ່ອນມີສິດກ່ອນ. ແມ່ນ ແມ່ນ ແຕ່ວ່າປັດຈຸບັນນີ້ເນາະ ເຮົາກໍຈະມາບອກວ່າ ຖ້າຫາກວ່າຜູ້ໃດໄປສະໝັກງານກັບມາດາມແອນນີ້ ຕອນນີ້ແມ່ນບ່ອນເຮັດວຽກຂອງເພິ່ນເນາະ ຄືສະຖານທີ່ກໍຄືພັດຕາຄານແຊນພີລາ ຕອນນີ້ເພິ່ນໄດ້ຮັບຈຳນວນຄົນງານນັ້ນເຕັມແລ້ວເນາະ. ເຮົາກໍຈະມາປະກາດໃຫ້ທຸກຄົນຮູ້ວ່າຕອນນີ້ເພິ່ນປິດຮັບສະໝັກແລ້ວເນາະພີ່ນ້ອງ, ແຕ່ວ່າຖ້າຫາກວ່າມີໂອກາດ ເພິ່ນກໍຈະເປີດມາຮັບສະໝັກອີກຄັ້ງໜຶ່ງ. ຕອນນີ້ແມ່ນເພິ່ນຂໍເບິ່ງພະນັກງານຂອງເພິ່ນທີ່ເປັນດີພໍຕີ້ທີ່ສະໝັກໄປນັ້ນເນາະ, ເພິ່ນຂໍເບິ່ງຜົນງານກ່ອນວ່າ ແມ່ນ ຫຼາຍໆຄົນທີ່ສະໝັກເຂົ້າໄປເນາະ ຕອນແລກເພິ່ນວ່າເອົາ 20 ຄົນ ແຕ່ວ່າຕົວຈິງນັ້ນເກີນຈຳນວນ 20 ແມ່ນ 20 ປາຍຄົນ. ແຕ່ວ່າຕອນນີ້ແມ່ນເພິ່ນຂໍເບິ່ງວ່າພະນັກງານໃໝ່ຂອງເພິ່ນນັ້ນເຮັດວຽກເປັນແບບໃດ. ຖ້າຫາກວ່າ 20 ຄົນແລກທີ່ສະໝັກເຂົ້າໄປນັ້ນ ຜົນງານເປັນແບບໃດ, ອັນນີ້ຜົນງານນີ້ຈະຕໍ່ຍອດໃຫ້ຄົນທີ່ຢູ່ຂ້າງຫຼັງທີ່ຈະສະໝັກເຂົ້າໄປນັ້ນ ແມ່ນເລີຍ ໄດ້ຫຼືບໍ່ນີ້. ເຮົາກໍເຄີຍບອກແລ້ວວ່າ ແບບເປັນອ້າຍເນາະ ເຮົາຕ້ອງທຳຕົວດີເພື່ອນ້ອງທີ່ມາລຸ້ນຫຼັງນັ້ນນະ. ແມ່ນ ວ່າອ້າຍຈະທຳແບບຕົວຢ່າງດີບໍ່ເນາະ. ມັນມີລຸ້ນທີໜຶ່ງ ແລ້ວກໍ ແມ່ນ ລຸ້ນທີສອງ. ຖ້າຫາກວ່າລຸ້ນທຳອິດໄດ້ດີ ມີຄຸນນະພາບເນາະ ມັນກໍອາດຈະມີລຸ້ນທີສອງ ທີສາມຕາມມາ ເພາະວ່າມັນຂຶ້ນກັບລຸ້ນແລກ ເພື່ອເປັນລຸ້ນມາດຕະຖານ ເພື່ອທີ່ຈະມາວັດມາດຕະຖານໃຫ້ລຸ້ນຕໍ່ໄປວ່າ ລຸ້ນແລກນີ້ມານີ້ມີຜົນງານດີເນາະ ນັບຕັ້ງແຕ່ຄຸນສົມບັດ ນິໄສໃຈຄໍ, ການເຮັດວຽກເນາະ ວ່າມາປ້ຳບັດທັນບໍ່ ເຮັດວຽກເປັນແບບໃດເນາະ. ບໍ່ວ່າຈະເຮັດວຽກຢູ່ໃສນີ້ ມາດຕະຖານອັນນີ້ຖືວ່າເປັນມາດຕະຖານສາກົນເນາະ ຖືວ່າແມ່ນມາດຕະຖານຂອງທຸກຄົນຕ້ອງເຮັດໃຫ້ມັນໄດ້. ແມ່ນ ແຕ່ຢ່າລືມເນາະພີ່ນ້ອງເນາະ ສຳລັບດີພໍຕີ້ this is your last chance ທີ່ເຮົາຊິເຮັດທຳດີ ແບບຕົວຢ່າງທີ່ດີ. ຄັນວ່າບໍ່ມີງານ ສະໝັກງານຢູ່ລາວນີ້ເພິ່ນບໍ່ເອົາຢູ່ແລ້ວ ເພາະວ່າອີກຢ່າງໜຶ່ງເຮົາບໍ່ແມ່ນປະຊາຊົນລາວເນາະ. ແມ່ນໆ ອີກຢ່າງໜຶ່ງເຮົາກໍມີ ເວົ້າແຈ້ງໆວ່າເຮົາກໍມີຄະດີແດ່. ແມ່ນ ອີກ ຢູ່ລາວເຂົາເຈົ້າຊິບໍ່ຮັບເອົາ ທີ່ ແມ່ນ ສຳລັບຄົນທີ່ມີຄະດີເນາະ. ເພາະສະນັ້ນເຮົາກໍຢາກໃຫ້ທຸກຄົນເນາະ ເຮັດໂຕດີ ເວົ້າດີນຳເພິ່ນ ໃຫ້ກຽດເນາະ ຊຶ່ງກັນແລະກັນ. ແມ່ນໆ ຄືວ່າເພິ່ນວ່າເຕັມ ກໍວ່າເຕັມເນາະ ເຮົາຊິມາໃສ່ອາລົມເພິ່ນກໍບໍ່ໄດ້ເນາະ. ແມ່ນ ເພາະວ່າຢ່າລືມເດ້ ເພິ່ນອາດຈະມີໂອກາດວ່າມາເປີດຮັບສະໝັກງານອີກ. ຄັນສົມມຸດວ່າເຈົ້າເວົ້າໄປແນວບໍ່ດີໃຫ້ເພິ່ນເດ້ບັດນີ້. ແມ່ນ ເພິ່ນຮູ້ເດ້ວ່າເຈົ້າຊື່ຫຍັງ ໂທລະສັບໂທມາຈາກໃສ ແມ່ນ ແລ້ວເຈົ້າຊື່ຫຍັງເນາະ. ອັນນີ້ເຮົາກໍມາເວົ້າສູ່ກັນຟັງ. ແມ່ນເນາະ ອັນນີ້ເຮົາກໍຂໍຝາກນຳບັນດາດີພໍຕີ້ທີ່ ແມ່ນ ວ່າເນາະ ໄດ້ສະໝັກເຂົ້າໄປເຮັດວຽກແລ້ວ ໄດ້ມີໂອກາດໄດ້ເລີ່ມຕົ້ນຊີວິດໃໝ່ເນາະ ໄດ້ວຽກໃໝ່ ໜ້າທີ່ການງານກໍດີ ເຈົ້ານາຍກໍດີ ເຮົາຫາໃສບໍ່ໄດ້ອີກແລ້ວ ເນື່ອງຈາກວ່າເຮົາກໍເປັນຄົນທີ່ມີຄະດີ ຄົນທີ່ມີອະດີດ. ແຕ່ວ່າອະດີດຂອງເຮົານັ້ນ ເຮົາກໍເຂົ້າໃຈຢູ່ວ່າບາງຄົນ ອະດີດຂອງແຕ່ລະຄົນ ທຸກຄົນມີສິດເຮັດຜິດເນາະ ບໍ່ວ່າຈະຕັ້ງໃຈຫຼືບໍ່ຕັ້ງໃຈກໍດີ ອັນນັ້ນມັນເປັນອະດີດທີ່ຜ່ານມາ ຄືເຈົ້າຂອງ ເຈົ້ານາຍເນາະ ເພິ່ນກໍໃຫ້ໂອກາດວ່າ ເພິ່ນວ່າອະດີດ ເພິ່ນບໍ່ໄດ້ເອົາມາເປັນຕົວວັດວ່າເຮົາຈະເປັນຄົນດີຫຼືຄົນຊົ່ວ ແຕ່ວ່າປັດຈຸບັນເທົ່ານັ້ນເນາະ ທີ່ເພິ່ນໃຫ້ໂອກາດໃຫ້ເຮົາໄດ້ເລີ່ມຕົ້ນຊີວິດໃໝ່ ໄດ້ປ່ຽນແປງໂຕເອງ ໃຫ້ເປັນຄົນໃໝ່ ໃຫ້ເປັນຄົນບໍລິສຸດ ວ່າຊັ້ນຊະ. ແມ່ນ ເພາະວ່າຫຍັງ? ເພາະວ່າອະດີດຂອງເຮົາຖິ້ມໄວ້ຢູ່ທີ່ສະຫະລັດອາເມລິກາ ຖືວ່າທຸກສິ່ງທຸກຢ່າງ ສິ່ງໃດບໍ່ດີ ແມ່ນເຮົາຖິ້ມໄວ້ຢູ່ເບື້ອງຫຼັງເນາະ. ເວລາເຮົາໄດ້ໄປເລີ່ມຕົ້ນຊີວິດໃໝ່ ປັດຈຸບັນເທົ່ານັ້ນທີ່ຈະສ້າງໃຫ້ເຮົາເປັນຄົນໃໝ່ ແລ້ວກໍເປັນຄົນດີ. ເນື່ອງຈາກວ່າຖ້າຫາກວ່າເຮົາເລີ່ມຕົ້ນຊີວິດໃໝ່ໄດ້ແລ້ວ ຊີວິດເຮົາກໍຄ່ອຍດີຂຶ້ນ. ຖ້າຫາກວ່າເຮົາຍັງຫວນຄືນ ລືມອະດີດບໍ່ໄດ້ ຖິ້ມອະດີດບໍ່ໄດ້ ຍັງໃຊ້ນິໄສເກົ່າ ເຮັດພຶດຕິກຳຄືເກົ່າ ຖິ້ມບໍ່ໄດ້ເນາະ. ຄັນສິ່ງໃດທີ່ເຮົາ ຖິ້ມບໍ່ໄດ້ ເຮັດບໍ່ໄດ້ ຍັງໃຊ້ອັນເກົ່າ ອັນນັ້ນເຂົາຮ້ອງວ່າມັນແມ່ນສັນດານຂອງເຮົາແຫຼະ ທີ່ແບບວ່າເຮົາປ່ຽນໂຕເຮົາເອງບໍ່ໄດ້ ມັນບໍ່ມີໃຜປ່ຽນເຮົາໄດ້ນອກຈາກຕົວເຮົາເອງ. ຖ້າຫາກວ່າເຮົາຢາກໄດ້ດີ ເຮົາກໍຕ້ອງເຮັດດີເນາະ ອັນນີ້ແມ່ນຂຶ້ນກັບເຮົາເອງ. ແມ່ນ ອັນນີ້ເຮົາກໍຍິນຂ່າວເລັກໆນ້ອຍໆເນາະ ວ່າທີ່ຄົນທີ່ໄດ້ທຳງານບາງບ່ອນຫັ້ນນະ ເຂົາເຈົ້າແບບຫງຸດຫງິດຫັ້ນນະ ເຂົາເຈົ້າເຮັດຖິ້ມນັ້ນຖິ້ມນີ້ແຮງຫັ້ນນະ ແບບວ່າເຂົາເຈົ້າ ໃຊ້ອາລົມ ໃຊ້ອາລົມ. ອັນນີ້ເຮົາກໍຕ້ອງລະງັບອາລົມເນາະ. ແມ່ນ ເຮົາຕ້ອງເຄົາລົບນາຍຈ້າງເນາະ ເພາະວ່າເຂົາເຈົ້າໃຫ້ໂອກາດເຮົາແລ້ວ. ໃຫ້ຄິດວ່າຢູ່ເມືອງລາວ ການທີ່ໄປສະໝັກວຽກນະ ຖ້າຫາກວ່າຄົນໃດມີຄະດີ ອັນນີ້ມັນແມ່ນກົດໝາຍຂອງຢູ່ປະເທດລາວຢູ່ແລ້ວ ຜູ້ໃດມີຄະດີນັ້ນ ເຂົາເຈົ້າຈະບໍ່ຮັບເນາະ. ອັນນີ້ຖືວ່າແມ່ນເພິ່ນໃຫ້ໂອກາດ ຖືວ່າແມ່ນຄົນລາວນຳກັນທີ່ບໍ່ຖິ້ມກັນເນາະ ເພິ່ນໃຫ້ໂອກາດເຮົາ ເພາະສະນັ້ນເຮົາຕ້ອງເຄົາລົບຊຶ່ງກັນແລະກັນເນາະ ໃຫ້ກຽດຊຶ່ງກັນແລະກັນ. ຖ້າຫາກວ່າເຮົາເຮັດສິ່ງທີ່ບໍ່ດີ ເຮົາໃຊ້ອາລົມ ອັນນັ້ນແມ່ນເຮົາດູຖູກຕົວເຮົາເອງ ບໍ່ແມ່ນເຮົາດູຖູກນາຍຈ້າງເດ້ ເຮົາດູຖູກຕົວເຮົາເອງ. ຍ້ອນຫຍັງ? ເພາະວ່າໃຫ້ຄົນອື່ນເບິ່ງເຮົານີ້ໄປໃນທາງລົບ ທັງໆທີ່ເຂົາເຈົ້າຢາກເບິ່ງເຮົາໄປທາງບວກ ແມ່ນ ແຕ່ວ່າເຮົາເຮັດຕົວເຮົາເອງໃຫ້ຄົນອື່ນເບິ່ງເຮົາໃນທາງລົບ. ເຮົາຊິໄປຕິຄົນອື່ນບໍ່ໄດ້ເດ້ວ່າເຂົາດູຖູກເຮົາ ແມ່ນເຮົາດູຖູກຕົວເຮົາເອງເນາະ. ເພາະສະນັ້ນແຫຼະ ແມ່ນ ເຮົາຕ້ອງປັບໂຕເນາະ ເວລາເຮົາຢູ່ ການໃຊ້ຊີວິດຢູ່ໃນສັງຄົມ ມັນບໍ່ມີສິ່ງໃດທີ່ຈະຖືກໃຈເຮົາ 100%. ແມ້ກະທັ່ງຢູ່ອາເມລິກາໄປເຮັດວຽກຄືກັນເນາະ ໄປເຮັດວຽກເຮົາຕ້ອງຄິດວ່າ ໂອ້ ເຮັດວຽກແລ້ວໆ ເຮົາມາເພື່ອເຮົາມາຫາເງິນ ເຮັດວຽກແລ້ວລະເຮົາກໍເມືອ ເຮົາເຮັດຕາມໜ້າທີ່. ຄັນເຮົາໄປໃຊ້ອາລົມກັບເພື່ອນຮ່ວມງານ ຫຼືວ່າໃຊ້ອາລົມກັບເຈົ້ານາຍ ເຂົາບອກເຮົາໂລດນັ້ນ ປະຕູ ເຂົາຊີ້ໂລດ ປະຕູຢູ່ຫັ້ນ. ເຂົາບໍ່ມີເຮົາມື້ນີ້ ມື້ອື່ນເຂົາກໍເອົາຄົນໃໝ່ເຂົ້າມາເນາະ. ແມ່ນ ອີກຢ່າງໜຶ່ງເນາະ ເຮົາກໍໃຫ້ອັນນ່າ ເຄົາລົບເຈົ້າຂອງບ້ານ. ແມ່ນ ຄືວ່າເຮົາຊິເຮັດຫຍັງລົງໄປນີ້ ເຮົາກໍຕ້ອງຖາມເຈົ້າຂອງບ້ານຊະກ່ອນເນາະ. ແມ່ນ ວ່າ ໂອ້ ເອົາໝູ່ຂ້ອຍມາຫຼິ້ນມາຢາມໄດ້ບໍ່ ຕົວຢ່າງເນາະ. ແມ່ນ ແມ່ນ ບໍ່ແມ່ນເຮົາຊິວ່າຕັດສິນໃຈ ໂອ້ ມາໂລດ ມາຫຼິ້ນນຳເຮົາໂລດ ບໍ່ເປັນຫຍັງ ເຈົ້າຂອງບ້ານເພິ່ນໃຈດີຢູ່. ອັນນີ້ເຮົາກໍບໍ່ຄວນຈະເຮັດເນາະ. ແມ່ນໆ ທຸກສິ່ງທຸກຢ່າງຕ້ອງຜ່ານ ການຮັບອະນຸຍາດ ຮັບອະນຸຍາດ ຈາກເຈົ້າຂອງບ້ານ. ແມ່ນ ບໍ່ແມ່ນວ່າເຮົາຢາກເອົາໃຜມາ ເຮົາກໍເອົາມາເນາະ. ເຮົາຕ້ອງເຄົາລົບສິດຊຶ່ງກັນແລະກັນ ເພາະວ່ານັ້ນມັນບໍ່ແມ່ນບ້ານເຮົາ. ບໍ່ ເຮົາໄປອາໄສຢູ່ນຳເພິ່ນເດ້. ແມ່ນ ນອກຈາກວ່າແມ່ນບ້ານເຮົາເອງ ແລະ ອີກຢ່າງໜຶ່ງເຮົາກໍໄດ້ຍິນບາງຄົນເນາະ ທີ່ໂທເຂົ້າໄປສະໝັກງານເນາະ ໂທເຂົ້າໄປແລ້ວເພິ່ນປະຕິເສດວ່າ ໂອ້ ຕອນນີ້ພະນັກງານເຮົານີ້ເຕັມແລ້ວ ເຕັມຈຳນວນແລ້ວ. ຄົນຄົນນັ້ນຕອບວ່າ FU ເນາະ. ອັນນີ້ແມ່ນ ໂອ້ ເຮົາໄດ້ຍິນແນວນັ້ນເຮົາກະ ເອີຍ ເນາະ ຈັກຊິວ່າຈັ່ງໃດເນາະ ມັນເປັນພຶດຕິກຳ ຫຼືວ່າເປັນນິໄສທີ່ແບບບໍ່ສົມຄວນເນາະ. ຖ້າຫາກວ່າເຈົ້າຕ້ອງການວຽກ ເຈົ້າອາດຈະບອກ ຖ້າຫາກວ່າເພິ່ນປະຕິເສດວ່າ ໂອ້ ນະຕອນນີ້ວຽກເຕັມແລ້ວ ເພິ່ນໄດ້ຄົນງານເຕັມແລ້ວ. ຖ້າຫາກວ່າເຈົ້າຕ້ອງການທີ່ຈະໄປສະໝັກວຽກກັບເພິ່ນແທ້ໆ ມີຄວາມຕ້ອງການ ອາດຈະບອກເພິ່ນວ່າ ດ້ວຍຄວາມມາລະຍາດເນາະ ບອກວ່າ ໂອ້ ຊັ້ນຂ້ອຍຂໍຝາກເບີໂທນີ້ປະໄວ້ ຖ້າຫາກວ່າມື້ໃດເຈົ້າຕ້ອງການ ຫຼືວ່າມີຕຳແໜ່ງວ່າງ ກະລຸນາໂທກັບຄືນມາຫາຂ້ອຍໄດ້ບໍ່ ເພາະວ່າຂ້ອຍຕ້ອງການວຽກແທ້ໆ. ບໍ່ແມ່ນວ່າເຮົາຈະໄປໃຊ້ອາລົມໂດຍທີ່ໃຊ້ຄຳເວົ້າທີ່ບໍ່ສຸພາບເນາະ ເວົ້າວ່າ FU ເນາະ. ແມ່ນ ອັນນີ້ເຮົາກໍພໍໄດ້ເກັບໄປຄິດເນາະ. ແມ່ນໆ ບາງຄົນໂທໄປແລ້ວເນາະ ໂທໄປແລ້ວ ແລ້ວກໍໃຊ້ອາລົມບອກວ່າ ເບີໂທນີ້ຄືໂທຍາກແທ້ ໂທມາຕັ້ງຫຼາຍເທື່ອບໍ່ຮັບສາຍຈັກເທື່ອ ເນາະ ອັນນີ້ກໍໃຊ້ອາລົມເນາະ. ແມ່ນ ອັນນີ້ເຮົານະໂທໄປຂໍຄວາມຊ່ວຍເຫຼືອເນາະ. ແມ່ນ ເຮົາຕ້ອງເວົ້າຈາສຸພາບເນາະ ໃຫ້ກຽດຊຶ່ງກັນແລະກັນ ຖ້າຫາກວ່າເຮົາຢາກໄປເຮັດວຽກນຳເພິ່ນ ເພາະວ່າເພິ່ນເປັນນາຍຈ້າງ ເຮົາເປັນລູກຈ້າງເນາະ ອັນນີ້ເຮົາໄປຂໍທຳງານກັບເພິ່ນ. ອັນນີ້ເຮົາກໍຕ້ອງມີມາລະຍາດໜ້ອຍໜຶ່ງ ໃຫ້ຄວາມເຄົາລົບຊຶ່ງກັນແລະກັນເນາະ. ອັນນີ້ແມ່ນມາລະຍາດທາງສັງຄົມ ບໍ່ວ່າໃຜເນາະ ບໍ່ວ່າຄົນໃນຄອບຄົວຄືກັນ. ຄືສົມມຸດວ່າຢາກກິນເຂົ້າ ມາບອກອ້າຍອຸ່ນ ອຸ່ນ ເຮັດກິນໃຫ້ແດ່ ອ້າຍອຸ່ນຊິເຮັດບໍ່ນີ້? ບໍ່ເຮັດແລ້ວເນາະ ເວົ້າບໍ່ມ່ວນ. ນີ້ ເຫັນບໍ່? ເນາະ ມັນໃຊ້ຄຳສັບແບບ ຄືແບບວ່າເຮົາສັ່ງເນາະ. ຖ້າຫາກວ່າຜູ້ໃດໂທເຂົ້າໄປແລ້ວເນາະ ຖ້າຫາກເພິ່ນປະຕິເສດວ່າເຕັມ ຫຼືວ່າເພິ່ນບໍ່ໄດ້ຮັບສາຍ ເຮົາອາດຈະ leave message ຫຼືວ່າເຮົາຝາກຂໍ້ຄວາມປະໄວ້ໃຫ້ເພິ່ນວ່າ ໂອ້ ກະລຸນາໂທກັບໄດ້ບໍ່ ເບີນີ້ ເບີນີ້ ຄວາມຕ້ອງການ ຈຸດປະສົງຂອງເຮົາແມ່ນຫຍັງ ເຮົາກໍ leave message ໄວ້. ຖ້າຫາກວ່າເພິ່ນວ່າງ ເພິ່ນອາດຈະໂທກັບ ຫຼືວ່າເຮົາຕ້ອງການເຮັດວຽກນຳເພິ່ນ ເຮົາກໍຕ້ອງບອກວ່າ ຖ້າຫາກວ່າເຕັມແລ້ວ ກະລຸນາເກັບເບີໂທນີ້ໄວ້ພິຈາລະນາໄດ້ບໍ່ເນາະ. ຖ້າຫາກວ່າເພິ່ນເປີດຄັ້ງຕໍ່ໄປ ເພິ່ນອາດຈະພິຈາລະນາເຮົາເປັນຄົນແລກກໍອາດຈະເປັນໄດ້ເນາະ. ແມ່ນ ບາງຄົນກໍສູສີໂພດເນາະ ຂ້ອຍຢາກໄປເຮັດໝ່ອງນີ້ ໝ່ອງນີ້ ໝ່ອງນີ້. ແມ່ນໆ ອັນນີ້ແມ່ນເຮົາຕ້ອງເບິ່ງສະຖານະການ ເບິ່ງສະພາບການເນາະວ່າ ບ່ອນເຮັດວຽກແຕ່ລະບ່ອນມັນກໍບໍ່ຄືກັນ. ແມ່ນ. ແລ້ວອີກຢ່າງໜຶ່ງ ປະສົບການຂອງແຕ່ລະຄົນກໍບໍ່ຄືກັນ. ອະດີດປະຫວັດການເຮັດວຽກຂອງແຕ່ລະຄົນກໍບໍ່ຄືກັນ. ຍົກຕົວຢ່າງວ່າເນາະ ດີພໍຕີ້ທີ່ໄປເຮັດວຽກຫຼາຍໆຄົນເນາະ 20 ປາຍຄົນທີ່ໄປເຮັດວຽກບ່ອນດຽວກັນ ເພິ່ນອາດຈະເບິ່ງວ່າ experience ຫຼືວ່າປະສົບການຂອງແຕ່ລະຄົນເຄີຍຜ່ານງານຫຍັງມາແດ່ເນາະ. ບາງຄົນເຄີຍເຮັດວຽກໂຮງງານເປັນເມເນເຈີມາ ເຂົາເຈົ້າກໍອາດຈະໄປຈັດໄວ້ບ່ອນໜຶ່ງ. ບາງຄົນບໍ່ເຄີຍຜ່ານການເຮັດວຽກ ຫຼືວ່າບາງຄົນເຮັດວຽກເປັນອັນນ່າ ເວລເດີ ເປັນຄົນພວກຊ່າງຈອດບໍ່ ຈັ່ງຊີ້ກໍໄປຢູ່ຊ່າງຈອດ, ຊ່າງຕັດເຫຼັກກໍໄປຢູ່ຊ່າງຕັດເຫຼັກເນາະ. ແມ່ນ. ຊ່າງແປງລົດໄປແປງລົດ. ອັນນີ້ເຫັນເຈົ້ານາຍໃຈດີ ຢ່າສູ່ເອົາປຽບເພິ່ນເດີພີ່ນ້ອງເດີ. ແມ່ນ. ກໍໃຫ້ກຽດເພິ່ນ. ເຫັນວ່າເຈົ້ານາຍບໍ່ປາກບໍ່ຕີງ ເພິ່ນກໍມີພິດມີໄພຄືກັນເດ້. ເຈົ້ານາຍເພິ່ນ ເພິ່ນເອົາໄວ້ຢູ່ທາງໃນໃຈພີ້ເດີພີ່ນ້ອງເດີ. ເພິ່ນເປັນນາຍຈ້າງເນາະ. ນາຍຈ້າງນີ້ເພິ່ນກໍຕ້ອງປົກຄອງລູກນ້ອງ ແລະ ອີກຢ່າງໜຶ່ງ ນາຍຈ້າງ ກົດໝາຍຢູ່ໃນມືຂອງເພິ່ນ. ຢ່າລືມວ່າເຮົາເປັນດີພໍຕີ້ ເຮົາເຄີຍເຮັດຫຍັງຜິດມາກ່ອນ. ແລ້ວອີກຢ່າງໜຶ່ງ ເຮົາໄປຢູ່ປະເທດລາວ ໄປເຮັດວຽກ ເຮົາບໍ່ໄດ້ເປັນປະຊາຊົນລາວ 100% ເຮົາຢູ່ໃນຊ່ວງ probation ຫຼືວ່າຢູ່ໃນຊ່ວງທີ່ຖືກຕິດຕາມ ເຈົ້າໜ້າທີ່ເພິ່ນຕິດຕາມການກະທຳຂອງເຮົາເນາະ. ເພື່ອຫຍັງ? ເພື່ອວ່າເຂົາເຈົ້າຈະອະນຸຍາດອອກບັດປະຊາຊົນທີ່ເປັນຄົນລາວແບບຖາວອນໃຫ້ເຮົານັ້ນ ເຂົາເຈົ້າກໍເບິ່ງພຶດຕິກຳຂອງເຮົາ ການເຮັດວຽກເຮັດງານເນາະ. ຖ້າຫາກວ່າເຮົາເຮັດວຽກດີ ການທີ່ເຮົາຈະໄດ້ເປັນປະຊາຊົນລາວ 100% ແບບຖາວອນ ກໍຂຶ້ນກັບນາຍຈ້າງທີ່ເພິ່ນຈະເຊັນຮັບປະກັນໃຫ້ເຮົາ. ອັນນີ້ກໍເປັນຂໍ້ດີອີກຂໍ້ໜຶ່ງ. ແລ້ວອີກຢ່າງໜຶ່ງ ຖ້າຫາກວ່າເຮົາໄປເຮັດວຽກນຳເພິ່ນແລ້ວເນາະ ເຮົາຢູ່ພາຍໃຕ້ການຄຸ້ມຄອງຂອງເພິ່ນ. ຮູ້ຂອງເພິ່ນ. ຢູ່ພາຍໃຕ້ການຄຸ້ມຄອງຂອງເພິ່ນ. ຖ້າຫາກວ່າເຮົາຜິດ ເຮັດຜິດກົດໝາຍ ຫຼືວ່າຜິດກົດລະບຽບຂອງໂຮງງານ ຫຼືວ່າຜິດກົດລະບຽບຂອງບ່ອນທີ່ເຮົາໄປເຮັດວຽກຂອງບໍລິສັດ ເຂົາເຈົ້າກໍຕ້ອງປະຕິບັດລະບຽບຕາມກົດໝາຍເນາະ. ຖ້າຫາກເຮົາເຮັດຜິດ ເຮົາໄປຂີ້ລັກບໍ່ ຫຼືວ່າເຮົາໄປແລ້ວນີ້ ເຮົາຍັງຕິດຢານີ້ ເຮົາຍັງຢຸດບໍ່ໄດ້ກ່ຽວກັບຢາເສບຕິດ ເອົາປຽບໝູ່ບໍ່ ເອົາປຽບໝູ່ບໍ່ ຫຼືວ່າໃຊ້ຄວາມຮຸນແຮງບໍ່ ອັນນີ້ແຫຼະແມ່ນເຮົາຢູ່ໃກ້ບ່ອນທີ່ເຮົາຊິໄດ້ໄປຢູ່ສູນພັກເຊົາຖາວອນເນາະ. ເພິ່ນອາດຈະໃຊ້ກົດໝາຍກັບເຮົາເນາະ. ອັນນີ້ມັນແມ່ນກົດໝາຍເດ້. ນາຍຈ້າງເພິ່ນບໍ່ຢາກເຮັດດອກ ຫາກແຕ່ວ່າຂັ້ນແລກເພິ່ນອາດຈະຕັກເຕືອນ. ຕໍ່ມາເພິ່ນກໍຈະໃຫ້ເຮົາພິຈາລະນາໂຕເອງ. ຂັ້ນຕໍ່ໄປ ຖ້າຫາກວ່າບອກແລ້ວ ເຕືອນແລ້ວ ເຮົາຍັງບໍ່ຟັງ ຂັ້ນຕອນຕໍ່ໄປເພິ່ນກໍຊິເຊີນເຮົາອອກ ຫຼືບໍ່ຊັ້ນ ຖ້າຮຸນແຮງໄປກວ່ານັ້ນ ເພິ່ນອາດຈະເຊີນເຈົ້າໜ້າທີ່ຕຳຫຼວດນັ້ນມາເອົາເຮົາໄປ ເພື່ອໄປປັບທັດສະນະຄະຕິ ຫຼືວ່າມັນຈະເກີນໄປກວ່ານັ້ນ. ອັນນີ້ເປັນເຫດການລ່ວງໜ້າເນາະ. ອັນນີ້ເຮົາກໍບໍ່ສາມາດຄາດເດົາໄດ້ ຂຶ້ນກັບການປະຕິບັດຕົວຂອງແຕ່ລະຄົນ ວ່າຈະປະຕິບັດຕາມກົດລະບຽບຂອງນາຍຈ້າງ ຫຼືວ່າຂອງບໍລິສັດ ຫຼືວ່າຂອງບ່ອນໃດທີ່ເຮົາໄປເຮັດວຽກເນາະ. ຄັນວ່າເຮົາໄປເຮັດວຽກໂຮງແຮມ ເຂົາເຈົ້າກໍຈະມີກົດລະບຽບໃຫ້ວ່າຄວນເຮັດແນວໃດ. ໄປເຮັດວຽກຢູ່ຮ້ານອາຫານ ເຂົາກໍຈະມີກົດລະບຽບເນາະ. ທຸກບ່ອນມັນກໍຕ້ອງຢູ່ພາຍໃຕ້ກົດລະບຽບຂອງນາຍຈ້າງ ບໍ່ວ່າຈະໄປຢູ່ໃສເນາະ. ອັນນີ້ແມ່ນເຮົາກໍຝາກໄວ້ໃຫ້ດີພໍຕີ້ທັງຫຼາຍເນາະ. ຖ້າຫາກວ່າໄດ້ເບິ່ງຄລິບນີ້ ເຮົາກໍມາເຕືອນກັນແບບອ້າຍນ້ອງລົມກັນ ອ້າຍຮູ້ສອງນ້ອງຮູ້ໜຶ່ງເນາະ. ແມ່ນ ເຮົາມາແຊນຳກັນ ບໍ່ແມ່ນເຮົາຊິມາບອກມາສອນ. ແມ່ນ ເພາະວ່າເຮົານີ້ ເຮົາກໍມາຕັກເຕືອນກັນເນາະ. ແມ່ນ ອັນນີ້ຄວາມຈິງ. ແມ່ນ ອັນນີ້ເຮົາກໍບໍ່ຢາກໃຫ້ຄົນລາວຄືກັນເນາະ ທີ່ຈະມີໂທດມີໄພຕໍ່ໄປ. ແມ່ນແລ້ວ ເພາະວ່າເຮົາກໍຜ່ານມາຫຼາຍແລ້ວ. ແມ່ນ ແມ່ນເນາະ ເພາະວ່າທຸກໆຄົນທີ່ຖືກສົ່ງກັບເມືອຍັງປະເທດລາວ ອາຍຸກໍບໍ່ໜ້ອຍແລ້ວເນາະພີ່ນ້ອງເນາະ. ຖືວ່າອາຍຸຫຼາຍເບິດທຸກຄົນແຫຼະ ຖືວ່າແມ່ນອາຍຸໃກ້ຊິຮອດໄວກະສຽນແລ້ວ. ແມ່ນ ເຮົາອາດຈະເຮັດການໄດ້ອີກ 5 ປີ 50 ປີເທົ່ານັ້ນ. ຊ່ວງນີ້ກໍຄືແມ່ນຊ່ວງທີ່ເຮົາກອບໂກຍເນາະ ກອບໂກຍແບບໃດ? ກອບໂກຍຄວາມສຸກ ກອບໂກຍການຫາເງິນ ຫາເພື່ອໃຜ? ເພື່ອຕົວເຮົາເອງ ບໍ່ໄດ້ເພື່ອຄົນອື່ນ. ເພາະວ່າຫຍັງ? ເພາະວ່າເຮົາໄປຢູ່ປະເທດລາວ ເຮົາຫົວດຽວກະທຽມລີບ ເຮົາຄົນດຽວ ເຮົາ ຮົາຊິຫາເງິນໄປເພື່ອໃຜ? ກໍເພື່ອຕົວເຮົາເອງເນາະ. ເຮົາກໍຫາແດ່ ໃຊ້ແດ່ ກໍມີຄວາມສຸກໄປແຕ່ລະມື້. ເພາະວ່າຫຍັງ? ເພາະວ່າທາງຄອບຄົວຢູ່ສະຫະລັດ ເຂົາເຈົ້າກໍອາດຈະເບິ່ງແຍງຕົວເອງໄດ້ແລ້ວເນາະ. ແມ່ນໆ. ສິ່ງສຳຄັນກໍຄື ຖ້າຫາກວ່າເຮົາໄດ້ໄປເຮັດວຽກຢູ່ລາວ ເຮົາກໍອາດຈະແບ່ງເບົາພາລະຂອງຄອບຄົວຢູ່ທີ່ສະຫະລັດອາເມລິກາເນາະ ບໍ່ຫຼາຍກໍໜ້ອຍ. ບໍ່ແມ່ນວ່າເຮົາຈະເປັນບັກຫຼ້າໝອນກິ້ວເນາະ ໄປນອນຖ້າກິນເງິນແຕ່ເຂົາເຈົ້າຝາກໃຫ້, ແຕ່ຖ້າມື້ໃດເຂົາບໍ່ຝາກ ເຮົາກໍບໍ່ໄດ້ກິນ. ແຕ່ວ່າຊີວິດມັນກໍຕ້ອງໄດ້ດຳເນີນຕໍ່ເນາະ. ຄັນເຂົາບໍ່ຝາກ ເຮົາຊິເອົາເງິນໃສໄປຊື້ຢູ່ຊື້ກິນເນາະ? ຢ່າລືມເດ້ ເພາະວ່າເຮົາໄປຢູ່ພຸ້ນ ເຮົາເຮືອນເຊົ່າ ເຂົ້າຊື້ ທຸກຢ່າງຕື່ນຂຶ້ນມາຕ້ອງໄດ້ໃຊ້ເງິນ. ແຕ່ວ່າມັນມີຄວາມໂຊກດີ ຖ້າຫາກວ່າເຮົາໄດ້ໄປເຮັດວຽກບ່ອນທີ່ເຈົ້ານາຍເພິ່ນໃຈດີ ມີບ່ອນຢູ່ພັກເຊົາໃຫ້ ລ້ຽງອາຫານ ລ້ຽງອາຫານເນາະ. ອັນນີ້ ແລ້ວກໍມີການເຮັດໃຫ້ເຮັດ ແມ່ນ ມີເງິນເດືອນໃຫ້ໃຊ້. ແມ່ນ ອັນນີ້ເຮົາກໍມີແຕ່ທ້ອນເງິນ ປະຢັດມັດທະຍັດເນາະ. ຖ້າຫາກວ່າຄົນໃດທີ່ແບບວ່າມີນິໄສທີ່ຕິດດື່ມ ເປັນນັກດື່ມເນາະ ອັນນີ້ກໍຄວນລົດລົງ. ໜຶ່ງມາລົດເພື່ອຫຍັງ? ຖ້າຫາກວ່າເຮົາງົດການດື່ມໄດ້ ມັນກໍດີຕໍ່ສຸຂະພາບ ແລ້ວເຮົາກໍມີເງິນເຫຼືອຖົງອີກ. ຢ່າລືມໄດ໋ວ່າເຮົາໄປຢູ່ປະເທດລາວນັ້ນ ເຮົາຫົວດຽວກະທຽມລີບ. ຖ້າຫາກວ່າເຮົາເຈັບໄຂ້ໄດ້ປ່ວຍ ເຮົາຈະໄປຫາໝໍຢູ່ໃສເນາະ? ກ່ອນອື່ນກໍຕ້ອງມີເງິນ. ແມ່ນ ແມ່ນ ກ່ອນອື່ນຕ້ອງມີເງິນເທົ່ານັ້ນທີ່ຈະປົວເຈົ້າໄດ້. ແມ່ນເນາະ. ພີ່ນ້ອງຈະປົວເຈົ້າບໍ່ໄດ້. ຖາມວ່າຢູ່ປະເທດລາວມີບໍ່ໂຮງໝໍ? ມີ ເລືອກເອົາໂລດ ເຈົ້າມັກໂຮງໝໍແບບໃດ ແຕ່ວ່າເຈົ້າມີເງິນບໍ່ ເທົ່າຫັ້ນແຫຼະເນາະ. ຄັນເຈົ້າມີເງິນ ເຈົ້າກໍໄດ້ມີສຸຂະພາບທີ່ດີເພື່ອມາປົວໂຕເອງເນາະ. ແມ່ນ. ຄັນເຈົ້າບໍ່ມີເງິນ ເຈົ້າກໍຊິໄດ້ປົວແບບຄົນອະນາຖາເນາະ. ອັນນີ້ທຸກຢ່າງມັນຕ້ອງໄດ້ໃຊ້ເງິນ. ບໍ່ວ່າຢູ່ໃສ. ແມ່ນ ແມ່ນ. ແມ່ນ ສະເພາະສຳລັບຢູ່ລາວກໍຕ້ອງຈ່າຍສົດຊະກ່ອນ ຈັ່ງຄ່ອຍເຂົ້າຫາໝໍໄດ້. ແມ່ນ. ຄັນເຈົ້າບໍ່ມີເງິນ ເຈົ້າກໍນອນເຈັບຢູ່ຫັ້ນລະ. ແມ່ນ. ກັບບ້ານຊື່ ໆ. ບາງຄົນຄິດວ່າ ໂອ້ ຢູ່ອາເມລິກາບໍ່ມີເງິນ ໝໍເຂົາກໍປົວ. ອັນນັ້ນແມ່ນອະດີດເນາະ ແຕ່ວ່າປັດຈຸບັນນີ້ບໍ່ມີເງິນນີ້ ຖາມວ່າເຂົາປົວບໍ່? ເວລາເຮົາໄປ emergency ເຂົາກໍປົວເນາະ ແຕ່ວ່າເຂົາເຈົ້າປົວໂດຍທີ່ສ່ຳທີ່ເຂົາປົວໄດ້ ພໍບໍ່ໃຫ້ເຮົາຕາຍເນາະ. ໄປມື້ນີ້ມື້ອື່ນເຂົາໃຫ້ອອກໂຮງໝໍແລ້ວ. ຊ້ຳບໍ່ໜຳເນາະ ເວລາຖ້າຫາກວ່າເກີດວ່າມີການຜ່າຕັດ ຫຼືວ່າວາງແຜນການຜ່າຕັດ ໝໍເຂົາໃຫ້ຈ່າຍກ່ອນລ່ວງໜ້າອີກເນາະ. ແມ່ນ. ອັນນີ້ແມ່ບ້ານນີ້ເຈີມາແລ້ວທຸກຮູບແບບເນາະ. ອັນນີ້ເຮົາກໍມາເລົ່າໃຫ້ຟັງວ່າຢູ່ອາເມລິກາເປັນແນວໃດ ເພາະວ່າບາງຄົນຄິດວ່າໄປຫາໂຮງໝໍລັດຖະບານ ໂຮງໝໍລັດຖະບານເຂົາເຈົ້າກໍປົວແບບອະນາຖາຄືກັນ. ເຂົາຖາມຫາປະກັນໄພ ຖ້າຫາກວ່າເຮົາບໍ່ມີປະກັນໄພເນາະ ບໍ່ມີປະກັນສຸຂະພາບ ເຂົາເຈົ້າກໍຈະປົວໄປຕາມຂັ້ນຕອນຂອງເຂົາເນາະ. ອັນນີ້ແມ່ນເຮົາກໍມາເລົ່າໃຫ້ທຸກຄົນໄດ້ຟັງວ່າ ລະຫວ່າງຢູ່ສະຫະລັດອາເມລິກາກັບຢູ່ເມືອງລາວ ດຽວນີ້ມັນກໍຢາກສູສີລະເນາະ. ທຸກຢ່າງມັນຕ້ອງໄດ້ໃຊ້ເງິນ. ໂອເຄເນາະພີ່ນ້ອງ. ໂອເຄ. ເຮົາກໍມາເລົ່າໃຫ້ຟັງເລັກໆນ້ອຍໆ ກ່ຽວກັບເລື່ອງການສະໝັກວຽກເນາະ ການເຮັດວຽກ ໜ້າທີ່ວ່າເຮັດຈັ່ງໃດ ສະໝັກງານຈັ່ງໃດ. ແລ້ວຕອນນີ້ມີທັງເປີດ ແລ້ວກໍມີທັງປິດເນາະ. ບ່ອນໃດເປີດເຮົາກໍໄປ ບ່ອນໃດປິດເຮົາກໍລໍຖ້າສາກ່ອນເນາະ ລໍຖ້າແມ່ບ້ານມາປະກາດເນາະພີ່ນ້ອງເນາະ. ຖ້າຫາກວ່າເພິ່ນປະກາດຮັບສະໝັກເອົາພະນັກງານອີກ ເຮົາກໍຈະມາປະກາດຂ່າວດີໃຫ້ທຸກຄົນໄດ້ຮູ້. ໂອເຄ ພົບກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.